ທີ່ເຫຼືອຈາກເຮືອນນ້ອງພັນນະ ຊິວ່າຈັ່ງໃດ ເຫັນລຸງໜວດລົມຢູ່ເນາະ. ບໍ່ຮູ້ວ່າທາງລຸງໜວດໄດ້ລົມກັບທາງບ່າວລີແລ້ວບໍ່ ຫຼືວ່າຈັ່ງໃດ ເພາະວ່າມັນເຫຼືອຫຼາຍເຕີບຢູ່ເດ້ພີ່ນ້ອງ ເຫຼືອຈັກຕັບບຸນີ້ ໜຶ່ງ ສອງ ສາມ ສີ່ ຫ້າ ຖືວ່າຫຼາຍເຕີບພີ່ນ້ອງ. 12,000. 12,000 ບໍ່? ໂດຍ ຖືກເນາະ. ໂອເຄ ສະແດງວ່າບັກຫຳນີ້ຂຸດເກັ່ງອີ່ຫຼີນີ້ ມັນຕື້ນບໍ່ຫຳ ຄືຂຸດໄດ້ຫຼາຍແທ້? ໂອ້ຍເນາະ ເທົ່າໃດເກາະ? 12,000. 12,000. ເບິ່ງ ບ່າວຕູນຊິຊື້ ໄດ້ເງິນແລ້ວເຈົ້າຊິເອົາໄປເຮັດຫຍັງ? ຊື້ກິນ ຊື້ຂະໜົມໄປຮຽນນີ້ບໍ່? ຍາມໄປຮຽນນີ້ ແລ້ວມີຄົນອາຍບາດນີ້ ໂອ້ໂຫ ເອົາ ບໍ່ເປັນຫຍັງ ຂອງເຈົ້າ 21,000 ເນາະ 21 ບໍ່ ຄືເມື່ອກີ້ນີ້? ໂດຍ ໂອເຄ ເອົາ ເຮັດໄດ້ເອົາ ເອົາ ຂອງເຈົ້າເທົ່າໃດ? ເທົ່າໃດເກາະ? 12. ມາເອົາ ລາວວ່າໃຫ້ 15 ເດີ ໄດ້ຮຽນຢູ່ບໍ່ນີ້? ຮະ? ໂອ້ເດີ ອັນນີ້ບໍ່ໄດ້ຮຽນ ບໍ່ຈັກ ບໍ່ໄດ້ຮຽນບໍ່? ໂອເຄ ເອົາ ມີແຕ່ວ່ານີ້ເດີ ອ້າຍຊື້ໃຫ້ເຈົ້າ ແລະ ຂົ້ວສູ່ທາງອ້າຍຊ່າງລາວກິນ ສູ່ທາງແມ່ຕູ້ກິນ ເຈົ້າກິນນີ້ແຫຼະເດີ. ໂດຍ ຂອບໃຈຫຼາຍໆ ໂດຍ ໂດຍ ບໍ່ເປັນຫຍັງ. ເອົາແລ້ວບາດນີ້ ຄືຈະວ່າລົມແທ້ໆ ອັນນີ້ເນາະ ປາດໂທ້ ລົມພັດຈ່ວຍໆ ເຢັນວ້ອຍໆ ບາດນີ້. ເອົາເນາະພີ່ນ້ອງ ເປີດພາບມາອີກບາດນີ້ເນາະ ພ້ອມກັບບັນຍາກາດຄຶ້ມ ຄຶ້ມໜາວເດ້ ພາຍຸໜາວເດ້ບາດນີ້ ບໍ່ແມ່ນພາຍຸຝົນເດ້ບາດນີ້ເນາະ. ເອົາ ກໍຖືວ່າມື້ນີ້ເນາະພີ່ນ້ອງ ບ້ານແມ່ຕູ້ຂອງນ້ອງກຶ ຖືວ່າໄດ້ໃສ່ແຜ່ນອາລູຊິງ ປ່ຽນຫຼັງຄາໃຫ້ແລ້ວເປັນທີ່ຮຽບຮ້ອຍ ເຫຼືອແຕ່ລົບດ້ານຂ້າງເພິ່ນເນາະ. ຝັ່ງທາງນີ້ກໍຊິແລ້ວແລ້ວພີ່ນ້ອງ ຊິແລ້ວແລ້ວມັ້ງທາງນີ້ເນາະ ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ຝັ່ງທາງນີ້ ບ່າວຕູນມາຢືນຢູ່ມຸມຫຼັງບ້ານເພິ່ນເນາະ ຖືວ່າລົບຂ້າງຝັ່ງນີ້ເສັດສິ້ນແລ້ວ ຍັງເຫຼືອຝັ່ງທາງນັ້ນ ແອ້ມຈົບຫັ້ນ ແລ້ວກໍແມ່ນເບິດແລ້ວບາດນີ້. ຖືວ່າໄວເດ້ ຈວດຈາດໄດ້ລົງມືໃສ່ສອງມື້ສາມມື້ເນາະ ຮື້ຖອນນີ້ແມ່ນມື້ໜຶ່ງວ່າຊັ້ນຊະ ຕື່ນມາແລ້ວກໍແມ່ນດັດແປງຕົກແຕ່ງເພິ່ນແດ່ ເສີມໄມ້ບາງຊ່ວງບາງອັນເນາະ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ ໃນຄລິບນີ້ ຊ່ວງທ່ຽງໆ ທາງບ່າວຕູນໄດ້ເຂົ້າມາຮອດຈອດເຖິງກະໄດ້ ເນື່ອງຈາກວ່າບັນຍາກາດມັນດີພີ່ນ້ອງ ລົມໜາວພັດວີໆ ລົມແທ້ລົມວ່າມື້ນີ້ນະ. ຍັງດີແຕ່ວ່າມື້ວານນີ້ກໍບໍ່ປານໃດເນາະ ແຕ່ວ່າລົມແຮງຄືຈັ່ງຊີ້ນີ້ ພໍແຮງມື້ວານນີ້ ທາງອ້າຍລາວຊິມຸງແຜ່ນບໍ່ໄດ້ ແຕ່ຫັ້ນກໍຍັງເກືອບຕົກກັບແຜ່ນອາລູຊິງລາວວ່າ ມັນລົມພັດແຮງພີ່ນ້ອງ ກໍອັນຕະລາຍຢູ່ ຄືວ່າຫັ້ນແຫຼະ ຊ່ວງລົມແຮງໆນີ້ ເຮົາກໍຢູ່ບົນສູງນຳແດ່ເນາະ ເທິງຫຼັງຄາ ແລ້ວມັນກະຍາກນຳແດ່ພີ່ນ້ອງ. ໄປ ບໍ່ວ່າຫຼາຍຢ່າຫ້າງ ບາດນີ້ທາງບ່າວຕູນກໍ ນ້ອງເພິ່ນເຮັດຫຍັງເດ້ພີ່ນ້ອງ ຄວັນກຸ້ມໆຢູ່ ກຳລັງຕຽມພາເຂົ້າໃຫ້ທາງອ້າຍຊ່າງລາວກິນບໍ່ຈັກດອກເນາະ. ຖືວ່າໄຮ່ນີ້ຄົງຊິບໍ່ໄດ້ກິນແລ້ວ ບ່າວຕູນເບິ່ງຄັກເລີຍ. ນາແມ່ຕູ້ຂອງນ້ອງກຶເນາະ ນີ້ແຫຼະນານູນພີ່ນ້ອງ. ໂອ້ ທາງພຸ້ນກໍໄດ້ ທາງແມ່ຕູ້ລາວ ແຕ່ດູໂຕນລາວພີ່ນ້ອງເອີຍ ຈັກຊິວ່າແນວໃດ. ສັບສາວ່າສິ່ງທີ່ເພິ່ນລ້ຽງແລ້ວພັດ ແລ້ວເພິ່ນບໍ່ຜູກບໍ່ມັດໃຫ້ຫັ້ນນະ ແລ້ວເຂົ້າມາກິນເຂົ້າຂອງແມ່ຕູ້ລາວນີ້ ກຳລັງຕຽມມັດຢູ່ນະ. ບອກແລ້ວໝູ່ບໍ່ຄັງໃຫ້ລາວວ່າ ໂອ້ຍ ເຂົ້າໜ້ອຍບໍ່ໄດ້ກໍຊິອັນໝູ່ກິນເບິດແລ້ວລາວວ່າ. ຕາຍແລ້ວພີ່ນ້ອງເນາະ ອີກບໍ່ດົນ ຄາດເດົາໄວ້ວ່າໜ້າຈະບໍ່ເກີນທິດໜ້າ ອາດຈະໄດ້ເກັບກ່ຽວເນາະ ເຂົ້ານາແມ່ຕູ້ເພິ່ນ ເພາະວ່າມັນກະສຸກໄວຢູ່ ແຕ່ວ່າມັນແດດນະນະພີ່ນ້ອງ ກະຊິເບິດແລ້ວລະ ໜ້າຝົນກໍໄດ້ ຄືຊິບໍ່ມີລະ ມີແຕ່ໜ້າໜາວເຂົ້າແລ້ວບາດນີ້. ບໍ່ໄດ້ມີງົບຕໍ່ບໍ່ເນາະ ຫຼືວ່າຈັ່ງໃດ ເລື່ອງຜ້າກະຕົງກະຕານນີ້ພີ່ນ້ອງ. ພີ່ນ້ອງເພິ່ນກໍ ໂອ້ຍ ເຫັນດີນຳຢູ່ວ່າຊັ້ນ ທີ່ທາງບ່າວຕູນເວົ້າສູ່ຟັງ ຫຼືວ່າຂັນຫ້ອງຂັນແຮ່ໃຫ້ກັບທາງນ້ອງກຶ ຈະໄດ້ຈັບເປັນສ່ວນເປັນຊິ້ນເປັນອັນວ່າຊັ້ນເນາະ. ເຫັນທັງລຸງໜວດຄືລົມກັນເລື່ອງໄມ້ຜາໂຊລາພີ່ນ້ອງເອີຍ ທີ່ເຫຼືອຈາກເຮືອນນ້ອງພັນນະ. ຊິວ່າຈັ່ງໃດ ເຫັນລຸງໜວດລົມຢູ່ເນາະ. ບໍ່ຮູ້ວ່າທາງລຸງໜວດໄດ້ລົມກັບທາງບ່າວລີແລ້ວບໍ່ ຫຼືວ່າຈັ່ງໃດ. ເພາະວ່າມັນເຫຼືອຫຼາຍເຕີບຢູ່ເດ້ພີ່ນ້ອງ ເຫຼືອຈັກຕັບບຸນີ້ ໜຶ່ງ ສອງ ສາມ ສີ່ ຫ້າ ຖືວ່າຫຼາຍເຕີບຢູ່. ປາດໂທ້ ມີແຕ່ຂີ້ໄກ່ເຕັມຢູ່. ແມ່ນຫຍັງເອີຍ? ກິ່ນຫອມໆເວີຍ. ມີຫຍັງເດ້ບາດນີ້? ສະບາຍດີລະ. ເຮັດຫຍັງອັນນີ້ນະ? ວ້າວ ຄືຫຍັງເຮີ້ຍ? ມີ ບວບ ໝາກບວບ. ໝາກບວບຊື່ໆນະ? ໝາກບວບ ໝາກບວບເລີຍ. ໝາກບວບຊື່ໆດີບໍ່? ບໍ່ໄດ້ມີຫຍັງໃສ່ບໍ່ຊະ? ໃສ່ກັບປາ. ເອີ ໃສ່ ເປີດໄວ້ເບິ່ງດູ ເພິ່ນຍັງແນມບໍ່ທັນ. ໃຊ້ຕອນປານະ ສັບໃຫ້ໝຸນ. ວ່າເດີ ອັນນີ້ແກງເອົານ້ຳຄາວມັນຊື່ໆນະນີ້. ໂດຍ. ປາມາໃສເຮີ້ຍ? ປາປະຕູ ຈັກລາວມາແຕ່ໃສ? ຮະ? ປາປະຕູ. ປາປະຕູ. ໂອ້ ລາວມາແຕ່ວ່າ ເອົາມາແຕ່ອັນວ່າໄຮ່ນາຂອນປະຈັກ. ນາຂອນຢູ່ໃສ? ນີ້ແຫຼ້ວ. ໂອ້ຍ ບໍ່ມີບໍ່ຢູ່ນີ້? ມີຢູ່ ແຕ່ມັນບໍ່ໄດ້ຢູ່ ປາຊິວ ແລ້ວກໍປາຂາວນ້ອຍ. ປາຊິວ. ໂດຍ. ປາຂາວນ້ອຍ. ປາຄໍ ປາຄໍ ຢູ່ໃສ? ອັນນີ້ມັນແຫ້ງຢູ່ນີ້ ຢູ່ນີ້ ຢູ່ໄຮ່ນາແມ່ຕູ້ມັດນີ້. ໂດຍ. ມີບໍ່ເອີຍ? ມີ. ເວົ້າໄປ. ມີກະດົນເດ້. ເອີ ປີກາຍນີ້ກໍຍັງມີ. ປີກາຍນີ້ມີຢູ່. ມີ. ພໍໄດ້ກິນຢູ່ບໍ່? ໂດຍ. ປາມັນບໍ່ລົງເບິດເນາະ. ບໍ່ລົງເບິດ. ຮະ? ມັນຂຶ້ນມາແຕ່ໜອງສະ. ຂຶ້ນມາແຕ່ໜອງສະພຸ້ນ. ຈັກແທ້ໆ ໜອງສະຢູ່ໃສ ຢູ່ລຸ່ມນະ? ອ້າວ ໜອງສະສອງໜອງຫັ້ນເດ້. ຢູ່ໃສເຮີ້ຍ? ຢູ່ລຸ່ມຫັ້ນເດ້. ຂ້າງໂຮງຮຽນນັ້ນບໍ່? ແມ່ນ. ໜອງຫັ້ນນະ? ເອົ້າ ບໍ່ໄດ້ແມ່ນໜອງຂະເຈົ້າບໍ່ຊະ? ໜອງຂະເຈົ້າກໍມັນເປັນສາຍນ້ຳຂຶ້ນເລີຍເດ້. ໂອ້ ນ້ຳມັນໄຫຼຫະລົງໄປ. ໂດຍ. ແລ້ວບັດນີ້ປາມັນກໍບືນຂຶ້ນມາ ມາຕິດຢູ່ໄຮ່ນາແມ່ຕູ້ເຈົ້ານີ້. ແມ່ນ. ຫອຍຢູ່ພຸ້ນມີ ຢູ່ພີ້ກໍມີ ຫອຍເຊີຣີ. ຫອຍເຊີຣີ. ອໍ ຕົ້ມເຮັດແຈ່ວສົ້ມໆ ຄັກແທ້ໆຫຼາຍເອີຍນະ. ແກງແຈ່ວຄັກໆແນ່ນະ. ມັນບໍ່ພໍຫຼາຍ ມັນຂຶ້ນປະມານສອງສາມໜ່ວຍຊື່ໆ. ຮະ? ມັນຂຶ້ນບໍ່ຫຼາຍ. ມັນບໍ່ອອກແມ່ແຜ່ລູກໃສ່ແນ່ບໍ່? ເຫັນຢູ່ໄຂ່. ຮະ? ເຫັນຢູ່ມັນໄຂ່. ເຫັນໄຂ່ຢູ່. ຄືວ່າຈະໄປເອົາປາຢູ່ໝ່ອງໂຕປ່ອຍໄວ້ພຸ້ນນະ. ປາຢູ່ໃສ? ປາຢູ່ພຸ້ນແຫຼະ. ມື້ນີ້ປາໂຕ ບໍ່ແລ້ວ ໜ້າດາວຕາຍ ເອີ ເອົ້າ ເດືອນລົງຮອບດຽວ ຈັນເອີຍ ບໍ່ກ້າລົງ. ນ້ຳມັນແຫ້ງແລ້ວບໍ່ຊະ? ບໍ່ໄດ້ແຫ້ງ ແຕ່ຂະເຈົ້າກ່ຽວເຂົ້າໝົດແລ້ວ. ເອີ ເກັບກ່ຽວເບິດແລ້ວບໍ່ ໝ່ອງໃນໜອງນະ? ແມ່ນ ໝົດແລ້ວ. ອີ່ຫຼ້າເພິ່ນຂາຍຫຍັງຫັ້ນນະ? ມາກຸດຈິໂລບໍ່? ອັນໃດ ແມ່ນບໍ່? ເອີ້ນເບິ່ງດູຫາ. ໃຈ້ ໃຈ້. ໄດ້ຢູ່ບໍ່? ອະໄລບໍ່ ນະປຣິດ ຈິປຣິດບໍ່ລະໄທ. ເພິ່ນຂຸດມາຂາຍຢູ່ບໍ່? ຈິບໍ່? ຈິບໍ່ລົງ? ຮະ? ຈິລໍຫວາ? ເຫັນນ້ອງເພິ່ນໄປຂຸດຈິລໍ ເພິ່ນໄດ້ຫຼາຍຢູ່ບໍ່? ເພິ່ນຊິແບ່ງຂາຍໃຫ້ຢູ່ບໍ່ຫວາ? ວ່າໄດ້ໜ້ອຍດຽວຫວາ? ໄດ້ໜ້ອຍດຽວ. ແມ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ ຢ້ານວ່າອັນໄດ້ຫຼາຍແລ້ວ ຢ້ານວ່າເພິ່ນຢາກຂາຍແລ້ວຊິຂໍຊື້. ໄດ້ ຖ້າເມຍບໍ່ ຮະ? ບໍ່? ເອົາເນາະ ກໍຖືວ່າ ຖືວ່າຊິແລ້ວເດ້ພີ່ນ້ອງ ຍັງເຫຼືອຂ້າງໜຶ່ງ ຫຼືລົບໜຶ່ງເນາະ ຕູ້ເນາະ. ໂດຍ. ໃຫ້ຊື້ອັນຈະລອເມືອ. ແມ່ນຫຍັງອັນນີ້ນະ? ອັນຊື້ເມືອບໍ່? ບໍ່ ຊິຊື້ໃຫ້ຂົ້ວກິນ ສູ່ຊ້າງກິນນີ້ແຫຼ້ວ ຊື້ສູ່ໂຕກິນນີ້ແຫຼະ. ຈັກໂຕນັ້ນນະ? ຫຼາຍໂຕຢູ່. ນັບເບິ່ງດູ ສີ່ໂຕພັນຄືເກົ່າບໍ່? ຮະ? ເອົາອັນນັ້ນມາຕູ້ ເອົາກະຖັງມາ ເອົາຄຸມາ. ນັບເບິ່ງດູກຶ. ນັບເບິ່ງຫາ. ເບິ່ງດູຈັກໂຕນະ. ໃສ່ໂລດນ້ຳນະ. ມັນຈັ່ງບໍ່ນະ ໃສ່ໂລດ. ໄດ້ຈັກໂຕເດ້ເນາະ. ຂອງໃຜນີ້ນະ? ໃສເຈົ້າຂອງນະ? ຮະ? ເຈົ້າຂອງຢູ່ໃສ ເຈົ້າຂອງນະ? ເຕະສັງກະສີກໍເລີ່ມຊິວຸ້ມແລ້ວວະ. ຄັກເດ້ ອາດລະເວົ້ານີ້. ສະບາຍດີລະ. ບໍ່ໄດ້ໄປອັນນັ້ນບໍ່ມື້ນີ້? ບໍ່ໄດ້ໄປທາງໃດບໍ່? ມັນຍັງບໍ່ຕິດຂຶ້ນ. ຂຶ້ນບໍ່ໄດ້ດອກ ຂຶ້ນບໍ່ໄດ້ດອກ. ເຈັດ ແປດ ເກົ້າ ໄດ້ຈັກພັນເດ້ບາດນີ້. ໂຕ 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 ໂຕ. ເຫຍຊະແລ້ວເນາະ. ໄຂ່ມັນໃນຊ່ວງນີ້ເນາະ ຈັກໜ່ອຍມັນກໍອອກມາຕາຍເບິດເດ້ນີ້. ລັດໄວ້ລະ ລັດໄວ້. ຫຳ ເຈົ້າໄປຂຸດຢູ່ໃສນະ? ຄືເກັ່ງແທ້. ໂອ້ ຮອດ 37 ໂຕແຫຼະ. ໂທ້ ນັບໃຫ້ແມ່ນໄດ້ກືເອີຍ. ໂອ້ ນີ້ເບິ່ງຄືນ້ອຍໆເນາະ. 57 58 59. ພໍໄດ້ຂົ້ວກໍຍັງໄຄຢູ່. 60 61 62. ໂອ້ ຂຸດເກັ່ງອີ່ຫຼີນີ້ຫຳ. ມັນຕື້ນບໍ່ຫຳ? ຮະ? ມັນຕື້ນບໍ່? ມັນບໍ່ເລິກບໍ່? ເຈົ້າຄືຂຸດໄດ້ໄວແທ້? ໄປຕັ້ງແຕ່ຈັກໂມງນີ້? ບໍ່ລະ ໄປຂຸດຕັ້ງແຕ່ຈັກໂມງ? ຮະ? ໃສ? ຂາຍບໍ່ເຈົ້າກະ? ປາດໂທ້ ຄືຂອງໃຫຍ່ແທ້ອັນນີ້. ຮະ? ໂອ້ຍ ໄດ້ເທົ່າໃດນີ້ນາງ? ພາກັນໄປຂຸດສອງຄົນວ່າຕິ. ເທົ່າໃດກຶ? 64. 64. ໂດຍ. ເຈົ້າຂາຍໂຕເທົ່າໃດ? ຮະ? ໂປນລຳຊຳນີ້. ເອົາຊ່ວຍແລ້ວໄປ ເອົາຊ່ວຍແລ້ວໄປ ແຮະ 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 ເຈົ້າໂປນລຳໄດ້ນະເຈ້. ຄັນເຈ້ຊິເຈ້ມາ. ແປບາດນີ້ ແລ້ວວ່າອັດຕາລາເພິ່ນຊື້ຫັ້ນສາມໂຕ 1000. ແຕ່ນ້ອງວ່ານ້ອງຊື້ ອັນທາງອ້າຍເພິ່ນຊື້ຫັ້ນສີ່ໂຕ 1000 ຂາຍບໍ່? ຂາຍແລ້ວ. ສາມໂຕ 1,000 ເພິ່ນມາຮັບຊື້ຫັ້ນບໍ່? ໂດຍ. ເບິ່ງຫັ້ນ ໄລ່ເບິ່ງບັດນີ້ຄືເທົ່າໃດ? 64. 64 ໂຕ. ເອົາ ດຽວງ່າຍກໍຊິຊື້ຊ່ຳເພິ່ນຊື້ຫັ້ນແຫຼະ ສາມໂຕ 1,000 ແລ້ວກໍໄລ່ເບິ່ງບັດນີ້ເປັນເງິນເທົ່າໃດ? ຮະ? ຢ່າຟ້າວເວົ້າ ອ້າຍອາດ ດຽວຊິທົດສອບແມ່ຄ້ານີ້ ສາມໂຕ 1,000 ຫົກໂຕ 2,000 ເອົາໄລ່ໄປບາດນີ້. ເອົາໄລ່ເບິ່ງ. ເຫຼົ້າວັງສາມເດີ. ຫັ້ນ ແມ່ຕູ້ວ່າເຫຼົ້າວັງສາມວ່າຊັ້ນ. ນີ້ ເອົາ ລືມໄມສຽງກ້ອຍແຕ່ໃດ. ເອົາ ດຽວບ່າວຕູນທົດສອບເພິ່ນກ່ອນ. ໄລ່ເບິ່ງ ສາມໂຕ 1,000 ສາມໂຕຕໍ່ 1,000 ກີບ ຄິດເປັນເງິນແລ້ວເທົ່າໃດບາດນີ້? ໂອ້ຍ ກູຄິດຕະຫຼອດຢູ່ດອກ. ຮະ? ເຈາະນີ້ໂທລະສັບ. ເອົາໂລດນາ ໂທລະສັບກໍເອົາໂລດ. ຄິດຫຼາຍເລກກໍໄດ້ລອງ. ລົງກ່ອນ ຫ້າມ ລົງກ່ອນ ລົງກ່ອນ. ເອົາໄລ່ເບິ່ງ ແມ່ນແຫຼະ ບວກລົບຄູນຫານເອົາ ວ່າມັນຊິອອກມາເປັນເງິນເທົ່າໃດ? ເລກຫົກ. ເບິ່ງນ້ອງ ຊິເບິ່ງນ້ອງເພິ່ນໄລ່ກ່ອນສັກຄັ້ງໜຶ່ງ. ເລກສີ່ ເລກສີ່ ເຈັດຫ້າ. ໄມ້ກະດັງແນ່ ແນ່ ເຈັດຫ້າ. ຈະຈົນເທົ່າ ຈັ່ງສີ່ໂຕ ສີ່ໂຕ ຫຼືສາມໂຕ. ໄມ້ດ່າງເນາະ. ປະ ເລີບໍ່ແນ່ 21,000 ຖືກໄວ້. ຮະ? 21,000 ຖືກ ຕະເວົ້າດອກ ບໍ່ແມ່ນດອກ. ດຽວເບິ່ງ ອັນໂຕເຮັດແນວໃດເກາະ? 64 ອັນຫານສາມ 21,000 ຖືກບໍ່? 64 ໂຕຫານສາມ ໂດຍ ຕົກເປັນເງິນ 21,000 ໂດຍ ກີບ. ຖືກບໍ່? ຖືກ. ເສດໂຕໜຶ່ງບໍ່? ໃຜເປັນຄົນອອກຄວາມຄິດນີ້? ຮະ? ນ້ອງແຖວ. ນ້ອງແຖວ. ໂດຍ. ອີຫຼ້າ ເກັ່ງເຕີບແມ່ນ້ອງ. ຄືເກັ່ງແທ້ ນີ້ຈັ່ງເອີ້ນວ່າຄົນຮຽນ. ໂອ້ ເກັ່ງເຕີບ. ໂອ້ ຊົມເຊີຍ ຊົມເຊີຍ ຖືກຕ້ອງ. ລາວວ່າໃສ່ເລກຫົກ ລາວວ່າໃສ່ເລກສີ່ ແລ້ວກໍເພິ່ນຫານເອົາ ລາວວ່າ. ຈັ່ງຊິອອກມາເປັນເງິນ ບໍ່ລະ? ເຈົ້າເຄີຍຮຽນບໍ່? ຄູສອນບໍ່? ເກັ່ງຫຼາຍ ເກັ່ງຫຼາຍ. ຂະໜາດກຶດກໍຮຽນ. ສຸດຍອດແລ້ວອ້າຍອາດເດີ ຖືກຢູ່. ແມ່ນ. ຕົກລົງໄປເຊີງເທົ່າໃດ? ໂທລະສັບເດີ. ເຫັນວ່າແຕ່ອ້າຍພຸ້ນ. ຮະ? ໃຜເປັນຄົນນັ້ນແນ່? ລາວເຫັນທາງນ້ອງຜູ້ນີ້ຫານ. ບໍ່ຄຳ ແມ່ນບໍ່? ໂຕຫານບໍ່? ໂດຍ. ຫານຊ່ວງມັນລາວຂາຍເວລາ ຫານເອົາບາດນີ້. ໂດຍ. ກໍເລີຍຮູ້ຊ້ຳ. ເອີຍ ເນາະ ຫຍັງຫັ້ນນະ? ລາວກໍຢາກຂຶ້ນນີ້. ໂອ້ຍ ເນາະ ເອົາ ໂອເຄເນາະ ໃສ່ອັນໂຕນີ້ເລີຍຮູ້ແລ້ວ ແລະໃນຈຳນວນ ເອົາ ເອົາໄປຂາຍສີ່ໂຕ 1,000 ໄດ້. ເອົາເບິ່ງ ສີ່ໂຕ 1,000 ແມ່ນ. ມາ ກູຕາມໃໝ່. ສີ່ໂຕ 1,000 ກໍມັນແຫຼະ ໄປກ່ອນໄປຊື້. ເອົາເບິ່ງ 16,000 16,000 ບໍ່? ແມ່ນແຫຼະເນາະ ອ້າຍເນາະ. ເອົາໄລ່ເບິ່ງແຫຼະ. ເອົາຂອງອັນສີ່ໂຕ 1,000 ເດ້. 64 ໂຕ ຫານກັນ 16,000. ເອົາເບິ່ງແມ່ຄ້ານີ້ ມັນຍັງໄປເອີ້ນເດ້ ແມ່ນເດ້. ຕາມໂຕ 1,000 ກໍຊື້. ເພາະວ່າມີກົນລະຍຸດໄປໄດ້ແບບເພິ່ນຊື້ກັນເອງໄດ້ນີ້ນະ. ໄດ້ບໍ່? ທາງພຸ້ນນ້ອງຜູ້ນັ້ນລາວວ່າຂາຍ. ເອົາມາຈັບກ້ອງໃຫ້ລາວເວົ້າແດ່. ແຕ່ທາງນ້ອງຜູ້ນີ້ບໍ່ຮູ້. ໂອເຄ ຮະ? ທາງນ້ອງຜູ້ນີ້ບໍ່ຮູ້ ແຕ່ວ່າຈະລາວ ລາວຍັງບໍ່ທັນນັບເທື່ອ. ເອົາ ໂອເຄ ດຽວຊື້ໃຫ້ສາມໂຕ 1,000 ຄືເພິ່ນມາຊື້ທົ່ວໄປເດີ. ກໍມີແຕ່ວ່າເອົາມານັບຕໍ່ບາດນີ້ນາງ. ຍັງບໍ່ທັນຮ້ອນດອກ ນັບຕໍ່ຂອງບັກຫຼ້າເພິ່ນຮູ້ລະ 21,000 ບໍ່? 21,000 ບໍ່ ເຈົ້າໄລ່ເມື່ອກີ້ນີ້? ໂດຍ. ໂອເຄ. ອ້າວ ເອົາເປຣດມາເລີຍ ເອົາເປຣດມາເລີຍ. ະກະລົມມາ. ນັບເດີ ສາມ ຫ້າ ຫົກ ເຈັດ ແປດ 10. ມັນໄດ້ຊ່ວງ ໄຂ່ພ້ອມເດ້. 12 14. ຢ່າວ່າງາມ ຢ່າໝອກ ຢ່າໝອກ ເອີ 18 20 22. ລົມແທ້ລົມວ່າມື້ນີ້ກໍປ້າ 27. ຊິສູ້ບັກຫຳໄດ້ຢູ່ບໍ່? ມາພີ້ເຈົ້ານະ 29. ມາ ເອີ ມາພີ້ 30. ພໍ່ຄ້າຄົນທີ່ຫຼໍ່ນີ້ ມາພີ້ ຮຽນຢູ່ບໍ່ເຈົ້າ? ຫື? 35. ຮຽນຢູ່ບໍ່? ໄດ້ເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່ ຢູ່ ປໍໃດ? ຢູ່ ປໍ 2. 1 ບວກ 1 ເປັນ? ຮະ? 38. 2 ບວກ 2 ເປັນ? ແລ້ວ ແລ້ວບາດນີ້ ເອີ ມີແຕ່ຄົນຂີ້ອາຍ. 4 ບວກ 4 ເປັນ 8 ເນາະ. ເອີ ເກັ່ງຫຼາຍທາງນີ້ນະ. ອີຫຍັງນະ? ແດດບວກແດດ 38. ມັນກໍຍັງຊິຮ້ອນກວ່າເກົ່າແຫຼະ 38. ໂດຍ. ຄິດເງິນເບິ່ງດູ 38 ໂຕ. ໄລ່ໃຫ້ເພິ່ນ ເພິ່ນອັນ ຄືເພິ່ນເຄີຍຂາຍຫັ້ນແຫຼະ ບໍ່ເປັນຫຍັງດອກ ສາມໂຕຕໍ່ 1000. ອ່ະ ມັນຄືອອກຈັ່ງຊີ້ອ້າຍ ແປັບໜຶ່ງ ຕາມໃໝ່. ຫຼາຍເຕີບເນາະ. 12,000. 12,000 ບໍ່? ໂດຍ. ຖືກເນາະ. ໂອເຄ ສະແດງວ່າບັກຫຳນີ້ຂຸດເກັ່ງອີ່ຫຼີນີ້ ມັນຕື້ນບໍ່ຫຳ ຄືຂຸດໄດ້ຫຼາຍແທ້? ໂອ້ຍເນາະ ເທົ່າໃດເກາະ? 12,000. 12,000. ເບິ່ງ ບ່າວຕູນຊິຊື້ ຫຳ ໃສອັນຜູ້ 21,000 ນະ ມາ ຖືກບໍ່ ທັງລະສາວໄລ່ນີ້? ຮະ? ຖືກຢູ່ບໍ່? ແລ້ວກັນບາດນີ້ ບິດເບືອນ ບິດເບືອນໄປພີ່ນ້ອງ ບໍ່ຮູ້ຈັກ ບໍ່ຮູ້ຊ້ຳ. ເບິ່ງ ມາພີ້ ມາພີ້ ລາວວ່າຊິຖາມ ເອີ ຈັບຕີນລາວເວົ້າເດ້ ອັນຖາມນີ້ ອັນໄດ້ເງິນນີ້ຊິເອົາໄປເຮັດຫຍັງ? ຮະ? ໄດ້ເງິນແລ້ວເຈົ້າຊິເອົາໄປເຮັດຫຍັງ? ຊື້ກິນ ຊື້ຂະໜົມໄປຮຽນນີ້ບໍ່? ຍາມໄປຮຽນນີ້ ແລ້ວມີຄົນອາຍບາດນີ້ ໂອ້ໂຫ. ເອີ ເອົາ ບໍ່ເປັນຫຍັງ ຂອງເຈົ້າ 21,000 ເນາະ 21 ບໍ່ ຄືເມື່ອກີ້ນີ້. ໂດຍ. ໂອເຄ ເອົາ ເຮັດໄດ້ເອົາ ເອີ ເອົາ ຂອງເຈົ້າເທົ່າໃດ? ເທົ່າໃດເກາະ? 12. ມາເອົາ ລາວວ່າໃຫ້ 15 ເດີ. ເອີ ໄດ້ຮຽນຢູ່ບໍ່ນີ້? ຮະ? ໂອ້ຍ ອັນນີ້ບໍ່ໄດ້ຮຽນ ບໍ່ຈັກ ບໍ່ໄດ້ຮຽນບໍ່? ໂອເຄ ເອົາ ມີແຕ່ວ່ານີ້ເດີ ອ້າຍຊື້ໃຫ້ເຈົ້າ ແລະ ຂົ້ວສູ່ທາງອ້າຍຊ່າງລາວກິນ ສູ່ທາງແມ່ຕູ້ກິນ ເຈົ້າກິນນີ້ແຫຼະເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງເນາະ ຫຼາຍເຕີບເດ້ພີ່ນ້ອງເອີຍ. ເນາະ ເກືອບ 100 ເນາະ. ເມື່ອກີ້ 64 ໄດ້ 38. ບວກໃສ່ເບິ່ງດູບາດນີ້ເທົ່າໃດ? ບວກເບິ່ງດູ. ໂອ້ຍ ຄືມັນຕັ້ງກວາງ ກັບສາມ. ເອີ ບວກຢູ່ຈັ່ງໃດ? ຫື? ບວກເອົາບໍ່? ຫົກກັບສາມກໍເກົ້າ ແຕ່ວ່າສາມສາມເກົ້າ. ເອີ ເອົາ ເອີ ເກີນໄປ 64 ຈະກະ ບວກນະ ບວກກັບ 38 102 ໂຕ. ແມ່ນອ້າຍເນາະ. ຮະ? ແມ່ນເນາະ. ເອີ ບວກໃສ່ຫັ້ນແຫຼະ ມັນກໍອອກແນ່ຫັ້ນແຫຼະ ຄຳບວກຖືກຫັ້ນນະ. ເອົາ ກໍຖືວ່າຮອດແນ່ ຫຼາຍໆເຕີບນີ້ ເປັນຮ້ອຍພຸ້ນ ໂອ້ຍເນາະ. ໂດຍ. ເອົາ ໂອເຄ ຊັ້ນເອົາໄວ້ນີ້ເດີ ສູ່ກັນກິນ ເຮັດສູ່ກັນກິນນັ້ນແຫຼະເດີ. ໂດຍ. ຖ້າກິນພ້ອມກັນກໍໄດ້ ເພາະວ່າຈິດລໍນີ້ມັນໄຂ່ມັນມັນໄດ໋ເນາະ. ນີ້ໃຫ້ອ້າຍ ລົງແຕ່ພຸ້ນລະກິນເຂົ້າກ່ອນ. ໂດຍ ເອົາ ພີ່ນ້ອງເອີຍ ກໍມີແຕ່ວ່າໃນລະຫວ່າງນີ້ກໍແມ່ນກະກຽມກັບເຂົ້າມາສູ່ທາງອ້າຍຊ່າງລາວກິນເນາະ. ມີແຕ່ວ່າເຈລອນນີ້ກໍຊິໄວ້ກິນຕອນແລງກໍໄດ້ເດີ. ພໍດີຊື້ມາໃຫ້ທາງນ້ອງເພິ່ນກັບເຂົ້າສູ່ຊ່າງ ພີ່ນ້ອງເອີຍ ນີ້. ໂດຍ ສຳບາຍດີອ້າຍ ສຳບາຍດີ. ໂດຍ ຊື້ເຈລອເດີ ຊື້ເຈລອໄວ້ໃຫ້ນ້ອງເພິ່ນຂົ້ວສູ່ກິນເດີ. ໂອ້ ມັນເດ້ຊ່ວງນີ້ນະ. ແມ່ນ ໄຂ່ພ້ອມເດ້ ຊ່ວງເດືອນມັນເດ້. ຈັກໜ່ອຍອອກມາຕາຍນີ້ ມັນຊິເບິດຊ່ວງມັນແຫຼະ. ຄັກຢູ່ດອກ ຄັກຢູ່ດອກ ໄດ້ຫຼາຍເຕີບຢູ່. ຖືວ່າໃກ້ຊິແລ້ວເລີຍເດ້ນີ້ເນາະ. ເບິດໂຕນີ້ຍັງແລ້ວບໍ່ຈັກນີ້ບໍ່? ເຮັດແນວໃດຊັ້ນບາດນີ້ ແລ້ວແຫຼະ ມີໂຄງການຕໍ່ຢູ່ບໍ່ ຫຼືວ່າຈັ່ງໃດ? ຕໍ່ບໍ່ຕູນນີ້ແຫຼະ. ຕໍ່ເຮົາບໍ່? ຢ້ານວ່າແລ້ວໂຕນີ້ແຫຼະ ຢ້ານວ່າມີແບບວ່າ ໄມ້ເຊັນບໍ່ທັນໄດ້ມີ ປ່ຽນກ່ຽວກັບພວກໄມ້ເຊັນປອກເຊັນຝານີ້. ໄມ້ເຊັນບໍ່ທັນໄດ້ມີ ໄມ້ເຊັນຍັງບໍ່ມີຢູ່. ໂອ້ ຫາກແຕ່ວ່າ ຖ້າວ່າມີໄມ້ນີ້ແມ່ນປ່ຽນບໍ່? ປ່ຽນ. ແອ້ມຝາໄມ້ໂຊລາບໍ່? ບໍ່ ແຕ່ວ່າຄືວ່າເຫັນ ຄືວ່າແມ່ນໄມ້ໂຊລາອັນເລື່ອງຄືຈະບໍ່ລຽງລີກ່ອນ. ນ້ອງຖາມບໍ່ລີກ່ອນວ່າ ເພິ່ນຊິໃຫ້ເອົາໃສ່ບໍ່ ຄັນໃຫ້ເອົາໃສ່ກໍເປັນພາຍໃນຊອງຫັ້ນ. ບໍ່ລີໃສ່ກໍໃສ່ທາງເໜືອຫັ້ນ. ອໍ ແມ່ນໆໆ ຄຳວ່າທາງ ຕາມລຸງໜວດເພິ່ນເວົ້າ ເພິ່ນວ່າເພິ່ນລົມ ເຫັນເພິ່ນລົມກັນ. ທາງ ຖ້າສົມມຸດວ່າຜູ້ໃຫຍ່ທາງບໍ່ດີເພິ່ນອະນຸຍາດວ່າ ເອົາໃສ່ໂລດ ແລ້ວແມ່ນຊິໃສ່ໃຫ້ນ້ອງເພິ່ນດ້ານຂ້າງທາງນັ້ນເນາະ. ລົມກັນເບິ່ງ ເພາະວ່ານີ້ກໍ ເປັນທຸລະທາງນ້ອງເພິ່ນຢູ່ແລ້ວ ບໍ່ໄດ້ລົມ ນ້ອງເພິ່ນລົມກັນເອງ. ໂດຍ ແມ່ນໆ ເອົາ ກໍຖືວ່າຖ້າວ່າມີໂຄງການຕື່ມ ກໍແມ່ນຊິໄດ້ຍູດປີກມື້ໜຶ່ງ ຖ້າວ່າຊິເຂົ້າໂຄງການເຮົານີ້ ບໍ່ທັນດອກ ເພາະວ່າໄມ້ເຊັນຝາກໍບໍ່ທັນມາ ໄມ້ເຊັນກັບລຸງໜວດຈະວ່າຈັ່ງໃດ. ເອົາ ເພາະວ່າມັນບໍ່ເຖິງເດ້. ແຕ່ລະໂຕນີ້ບໍ່? ໂດຍ. ເອົ້າ ມັນບໍ່ເຖິງພວກອັນນີ້ເນາະ. ໂດຍ ກໍຕ້ອງໄດ້ຊື້ມາແລ້ວກໍມາຕັດຕໍ່ໃສ່. ອັນນີ້ມີໄມ້ເຊັນຝາມາກ່ອນ ຖ້າວ່າບໍ່ຕູນເປັນຈັ່ງໃດກໍກົບເສົາກ່ອນ. ໂດຍ ວາງເສົາຖ້າ. ຖາມເພິ່ນແລ້ວອ້າຍ ມື້ວານນີ້ນັ້ນ ພໍຫຼັງຈາກເພິ່ນໄປຖິ້ມຜີແລ້ວກະເພິ່ນກໍເອົາລົດໄຖໄປເລີຍ ຖາມວ່າມັນຍັງຂາດຫຍັງແດ່ ຂາດໄມ້ເສັ້ນກັບໄມ້ແປ້ນ ແຕ່ກໍໄລ່ມາສ່ວນໜຶ່ງແລ້ວ ເຫັນຢູ່ໃນເຮືອນເພິ່ນນະ. ກໍພໍດີແລ້ວ ແລ້ວຕົວນີ້ກໍພໍດີ ກົບເສົາແລ້ວກໍບາກເສົາໄວ້ຖ້າ. ຖ້າເພິ່ນມາ. ເຮົາຖາມເພິ່ນມື້ວານນີ້ວ່າປະມານ 2 ມື້ຫາ 3 ມື້ ເພິ່ນວ່າ. ມີແຕ່ວ່າບໍ່ຕູນກໍໄປເຄຍເລື່ອງໄຟໄວ້. ໄດ້ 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 ດຽວໄປແລ້ວຈຶ່ງໄປເບິ່ງນຳກັນເນາະ. ໂດຍ ມື້ແລງ. ໂດຍ ແຕ່ວ່າແລ້ວນີ້ກໍແມ່ນມື້ອື່ນນີ້ແມ່ນຊິໄດ້ລົງມືກົບເສົາ. ໂດຍ. ໂອ້ ໂອເຄ ໂອເຄຊັ້ນເນາະ. ເສົາແລ້ວກໍບາກເລີຍແຫຼະ. ບາກວ່າໄວ້ ພໍໄມ້ ກໍຮູ້ເດ້ວ່າມັນເປັນໜ້າ 12 ຢູ່ແລ້ວ. ພໍໄມ້ມາແລ້ວກໍແມ່ນ ຕົງນີ້ແລ້ວພໍດີ ກົບໃນສ່ວນນັ້ນໄປ. ໂອເຄ ເພາະວ່າຫຍັງວ່າທາງບໍ່ຕູນກໍໄດ້ຖາມເບິ່ງທາງອ້າຍລາວກ່ອນ ແລ້ວກໍຢ້ານວ່າເສຍເວລາຫັ້ນນະ ເພາະວ່າໄມ້ເຮົາຕົວນັ້ນຍັງທັນໄດ້ມາ ຢ້ານມາບໍ່ຄົບ. ພໍດີມາທັນພໍດີແຫຼະ ຄັນວ່າອີກ 2-3 ມື້ ພໍດີມາທັນພໍດີ. ເຫັນເພິ່ນວ່າປະມານນັ້ນແຫຼະ ດີບໍ່ດີຢ້ານຄົບມື້ນີ້ບໍ່ຈັກ ມາບໍ່ແລງນີ້ບໍ່ຈັກ ຫັ້ນນະ ກໍຊິວ່ານະ ກໍເບິ່ງນຳກັນອີກເທື່ອໜຶ່ງ ກໍຊິວ່ານີ້ ເອົາ ແລ້ວຈັ່ງຄ່ອຍວ່າກັນ. ຕຳຫຼວດກໍເພິ່ນກໍເວົ້າໄປແລ້ວວ່າໃຫ້ໃສ່ໃຫ້ຄ່າໄຟເພິ່ນແລ້ວ. ແຕ່ວ່າເຮົາກໍຕ້ອງຫາໄມ້ເຊັນ ມັນບໍ່ມີໄມ້ເຊັນ. ຕົວນີ້ແຫຼະຍາກເນາະ ຕົວນີ້ເນາະ. ເພາະວ່າມັນບໍ່ເຖິງ ເຮົາກໍຕ້ອງຕັດຕໍ່. ມັນບໍ່ເຖິງ ເຮົາກໍຕ້ອງໄດ້ຕັດຕໍ່ ມັນຕ້ອງໄດ້ຊື້ໄດ້. ແມ່ນ. ຊິວ່າຈັ່ງໃດກໍຈັ່ງຄ່ອຍວ່າກັນ. ສຸດຍອດ ງາມຫຼາຍ. ງາມແຕ່ສັງກະສີ. ຮະ? ງາມແຕ່ສັງກະສີ ໜ້າຄົນໜ້າຕາຄົນກໍບໍ່ຫຼໍ່. ຫຼໍ່ຄືເກົ່າ ຫຼໍ່ຄືເກົ່າຫັ້ນແຫຼະ. ໂອ້ຍເນາະ ເອົາລົງມາກິນເຂົ້າເດີບັດນີ້ເດີ. ເບິ່ງຂຶ້ນ ໃສ່ໃຫ້ມັນແລ້ວກ່ອນບໍ່? ໂອ້ ອຶບ ອຶບ ລາບຊີ້ນບໍ່ເອີຍນະ? ໂດຍ. ໂວ້ ໃຜຊື້ມານີ້? ທາງລຸງ. ຕາຍ ພໍແລ້ວນີ້ເນາະ ຊິບໍ່ໄປໃສແລ້ວ ບ່າວຕູນກໍທ້ອງເບທ້ອງເບື່ອຍກໍຊິກິນນຳນີ້ແຫຼະ. ກິນຢູ່ໃສນີ້ລຸງ? ເນາະ. ກິນຢູ່ເທິງ. ເອົາ ຕຽມໄວ້ ແລ້ວກະດຽວໃຫ້ທາງອ້າຍຊ່າງລາວລົງມາກ່ອນ ຂີ້ຝຸ່ນເດີ. ຂີ້ຝຸ່ນເດີ. ຫາປຸກ ເອົາກະໂຕກປຸກໄວ້ກ່ອນ. ນັ້ນແຫຼະ ຫາແນວປົກໄວ້ເດີ. ເບິ່ງ ຂໍອະນຸຍາດພີ່ນ້ອງເນາະ ຄືເນາະ ມືດຄັກປານຫຍັງບາດນີ້ເນາະ. ໂດຍ. ຄັກແລ້ວບາດນີ້. ໂອ້ ຕ້ອງໄມ້ສອກໄມ້ເຊັນນີ້ແຫຼະ ທີ່ມັນບໍ່ເຖິງນີ້ພີ່ນ້ອງ ນີ້ ໂຕນີ້. ຖ້າຫາກວ່າໄດ້ແອ້ມຝາ ຕ້ອງຊື້ໄມ້ເຊັນມາເສີມໃຫ້ມັນຮອດພຸ້ນ ຮອດໂຕນັ້ນເນາະ. ເກີ ຂາຍເຄື່ອງຂາຍຂອງໄດ້ແລ້ວ ໄດ້ເງິນໄດ້ຄຳກະແອ້ມຄືອ້າຍເວົ້າຫັ້ນເດີ. ແອ້ມເຮືອນນີ້. ຂັ້ນຄືອ້າຍວ່ານະ. ນີ້ ຖ້າຂາຍໄດ້ ຂັ້ນຈາກເສົາໂຕນັ້ນມາເດີ ຂັ້ນຈາກເສົາໂຕນັ້ນມາເສົາໂຕນີ້ ແລ້ວກະມາໃສ່ເສົາໂຕນີ້ ໂຕນັ້ນນະເປັນໜ້າບ້ານ ໂຕນີ້ນະເປັນຫ້ອງປະຕູແມ່ຕູ້ ພຸ້ນກໍຫ້ອງເຈົ້າ. ຂັ້ນແບບໃດເອີຍ? ເອົ້າ ຂັ້ນແຕ່ພຸ້ນຮອດພີ້. ຂັ້ນແຕ່ໂຕນັ້ນຮອດຫັ້ນ ຕັ້ງວົງກົບຢູ່ຫັ້ນເດ້. ໂດຍ. ໂຕນີ້ກໍຂັ້ນມານີ້ ແລ້ວກໍໃສ່ປຸບ ໃສ່ປະຕູນີ້ເຂົ້າມາໃນພີ້. ໂອ້. ໂຕນັ້ນກໍເປັນໜ້າບ້ານ. ໂຕນັ້ນກໍລົງບັນໄດພຸ້ນ ຕິດລູກຕິ່ງຫັ້ນເດີ ບັດເດີ ປະມານຈັກສອງມັດນັ້ນກໍເຫຼືອເຟືອ. ຂາຍມັນຈະໄດ້ປານນັ້ນບໍ່? ໄດ້ ຊິເປັນຫຍັງ. ເອົາ ມີແຕ່ວ່າໃຫ້ນ້ອງເພິ່ນຕຽມເຂົ້າກັບນ້ຳໄວ້ ລໍທາງອ້າຍຊ່າງລາວລົງມາກິນເຂົ້າກິນນ້ຳກ່ອນ ຊ່ວງທ່ຽງໆເນາະ. ກົບໄວ້ເດີຫຼ້າເດີ. ໄປ ຊັ້ນບາດນີ້ແລ້ວຈັ່ງຄ່ອຍວ່າກັນ. ໃຊ້ອັນ ເອົາຕຶ້ມໄມ້ນະ. ເອົາຕຶ້ມໄມ້. ເອົາຕຶ້ມໄມ້ມາ. ໂອເຄ ສຳບາຍດີລະ ສຳບາຍດີເດີ. ຕອນແລງແລ້ວຈັ່ງຄ່ອຍຂວດຈິດລໍສູ່ອ້າຍຊ່າງລາວກິນເດີ. ໂດຍ. ໂອເຄ ໄປພີ່ນ້ອງເອີຍ ທາງບ່າວຕົ້ນກໍຊິໄດ້ຂໍລ່ຳລາ ຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕົ້ນລາແລ້ວ ຢູ່ດີມີແຮງພີ່ນ້ອງເອີຍ. ແນມຂຶ້ນໄປປະເດັນໝາກພ້າວ ຄິດຢາກເດ້ບາດນີ້ ແກ່ແລ້ວປະຈັກນະ. ສຳບາຍດີເດີພີ່ນ້ອງເດີ. ຮະ ບໍ່ ຝົນລົມດຽວນີ້ຍັງຢ້ານແຫຼະ.